ທາງໃດລຸງ ທາງເຂົ້າ? ມັນເຂົ້າທາງໃນພຸ້ນບໍ່? ນີ້ ສະບາຍດີເດີພີ່ນ້ອງ ເດ້ລົດເຂັນ ສະບາຍດີສູ່ໝ່ອງສູ່ບ່ອນ ສະບາຍດີສູ່ຄູ່ສູ່ຄົນພີ່ນ້ອງເອີຍ ສະບາຍດີຍາມກາງຄືນພີ່ນ້ອງເນາະ ຕີ 3 ພົບພໍ້ກັນກັບຊ່ອງນ້ອງມິນິຄືເກົ່າ ແລະຄືເດີມພີ່ນ້ອງເອີຍເນາະ. ລົບງົວ ຄົວຊີ້ນພີ່ນ້ອງເອີຍ. ໂອ້ ທຳງານໃສ່ນີ້ຍາວອີກແລ້ວອ້າຍເອີຍ. ໃຜເປັນໜີ້ເປັນສິນອີກລະ? ລຸງຈ່າຍໄປເລີຍ ເອົາ ບໍ່ເປັນຫຍັງວະ ກິໂລລະ 100 ບໍ່ ເອົາ ເຂົາຊື້ ພວກເຂົາຊື້ ເປັນລົບງົວພີ່ນ້ອງເອີຍ. ຕອນນີ້ຍັງບໍ່ທັນມີຄົນຫຼາຍພີ່ນ້ອງເນາະ ມີເຄີຍແຫຼະ ພໍ່ດີແທັກ ແລ້ວກະພໍ່ນ້ອງມອດ ແລ້ວກະໄປອີກຜູ້ໜຶ່ງ ຫົກຄົນພີ່ນ້ອງເນາະ ຫົກທັງເຮົາພີ່ນ້ອງເອີຍ ກໍມາ ເຮົາກໍໄດ້ເນາະ ໂທມາຫາຖາມບ່າວດາວວ່າ ເປັນໄດ້ວ່າຊັ້ນ ກຳລັງວ່າຊັ້ນ ກໍເລີຍແລ່ນເຂົ້າມາພໍດີພີ່ນ້ອງເອີຍ. ດັງບໍ່? ດັງ ເອົາມາໂລດແຫຼະ ເຮົາຊິຈັດໃຫ້ ສະກະໄພມາ ນີ້ດັງຟືນດັງໄຟໃຫ້ເພິ່ນກ່ອນພີ່ນ້ອງເອີຍ ກະໄຟມາ ກະໄຟມາ. ສະບາຍດີພີ່ນ້ອງ. ໄຟແຊັກ ໄຟແຊັກ ເຮົາຈະຊິດັງໃຫ້. ມັນນອນຊົ່ວໂມງດຽວ ບໍ່ໄດ້ນອນ. ຮະ? ຈະເອົາເຂົ້າບໍ່ດຽວນີ້? ດັງໄຟຊະກ່ອນ. ໂອ້ຍ ພີ່ນ້ອງເອີຍ ຊ່ອຍກັນ ຈູດໄມ້ເຮົາທັນ ທັນສອງເທື່ອ. ໂອ້ຍ ເອົາຊີ້ນຂຶ້ນມາຮອດເຮືອນແລ້ວພີ່ນ້ອງເນາະ ດຽວຊິລົງໄປເອົາກະດູກກະດ້ຽວອີກທາງລ່າງ. ນີ້ມັນແລະ ນີ້ ມັນດຽວໃຜດຽວມັນຢູ່ນະ ຊີ້ນນະ ເຈົ້າຊິໄປ ມາອີກກໍມາ ເອົາສອງສາມອັນ ໄປສອງ. ເຄີຍລະກັບພໍ່ເທັນກໍມາພີ່ນ້ອງເນາະ. ມັນບໍ່ຕ່ຳມັນກໍໄຫຼເລີຍ ສອງລຳມັນກໍໄຫຼ. ໃຊ້ແຕ່ລຳໜຶ່ງ ເຂົາໃຊ້ເຫຼືອໃຊ້ແດ່ ໃຊ້ເຫຼືອໄດ້ນະ ຮ້ອຍໜຶ່ງ ໄລ່ນະ ມັນຈະອອກກັນ 421 421 421 ໄລ່ຍາກຄືແລ້ວ ອ່າ ສຽງລົດໃຜນະ? ຈັກຄືສຽງລົດເຈົ້າແທ້ລຸງແທັກ. ຕ້ອງບໍ່ ມັນບໍ່ເປັນເດີ. ໄປສຸກນະ. ເອົາແລ້ວ ຕະໄຄເດ້ ຍັງບໍ່ເຮັດກັບກັນບາດນີ້. ສຸກບໍ່? ຕັ້ງສຸກນະນ້ອງຜື. ຕະໄຄນີ້ກໍຕິເຕະຂາຕັ້ງລາວລົງ. ດຽວ ດຽວເດີ ຕີເຂຍຂາຕັ້ງລາວມັນປະລິກເດ້. ປາດໂທ້ ເສຍຫົວຂາດແຕ່ເຊົ້າຂະໜາດເລີຍພີ່ນ້ອງເອີຍ. ລາວເປັນໂລກຊຶມເສົ້າ ເຂົາລັກເງິນລາວວ່າ. ເຮີ້ຍ 1400 ພຸ້ນ. ປາດໂທ້. ລາວບໍ່ໄດ້ລັກດອກ ລາວລືມແລ້ວເຂົາເອົາ. ລາວໄວ້ຢູ່ໃສນະ? ຢູ່ຖຽງລາວ. ອາບນ້ຳພັດປະ. ສະບາຍດີພີ່ນ້ອງ ຢູ່ກອກລາວເລີຍ. ເຂົາເຈົ້າກໍເລີຍຢິບ ຜູ້ນີ້ເຂົາຈັບປັບລາວກໍຊິຮູ້ເມື່ອວ່າ. ໂອ້ ເນາະ ຊ່າງເປັນເນາະ. ຕອນໄປປ່ຽນເງິນກໍເຂົາກໍເຫັນອີກ ບໍ່ ໄປປ່ຽນເງິນກໍເຫັນ ເຂົາເຈົ້າກໍເຫັນອີກ ເລີຍ ໂອ້ ວ່າຊິໄປຊື້ຊີ້ນກິນນຳມາ ແມ່ນ ຊິໄປຊື້ຊີ້ນນັ້ນກິນຢູ່ບ້ານລາວ. ລ່າສຸດພີ່ນ້ອງເອີຍ ເງິນພໍ່ນ້ອງລີດເຫ່ຍ 1400 ບາດ. ໂອ້ໂທ້ເນາະ ເພື່ອຊິຫາໄດ້ເນາະ ຊິຫັນ ຊິປັນໃຫ້ຢູ່ບໍ່? ບໍ່ເຫັນຄາມືຄາຕີນເນາະ. ບໍ່ໄດ້ຫຼັກຖານເນາະ ຂອງເຂົາກໍບໍ່ໄດ້ລັກ ເຂົາກໍເອົາເລີຍ. ຄັນເຂົາລັກ ຍັງວ່າເຂົາມາລັກຈົກເອົາ ຫຼືວ່າອີ່ຫຍັງແມ່ນ ແລ້ວເຂົາເກັບ ອັນນີ້ລືມ. ຢາສູບເຫຼົ້າບໍ່ມີກິນ ກໍຍັງເອົາໃຫ້ລາວກິນນີ້ນະ ກໍຍັງໄປວ່າ ແຕ່ວ່າໄປເກັບຊິບໍ່ສົ່ງລາວ ບໍ່ແມ່ນເອົາຄົນສົ່ງ ເຮົາເອີ້ນວ່າຍອມລາວໂລດ. ເນາະ ບອກໂລດນະ ຄົນເມົານີ້ ຄົນນີ້ເຮົາຫ່ວງແລ້ວ. ແຖວລາວນະ ຫ້ວຍ ມັນບໍ່ວ່າໄດ໋ ຄົນທຸກຄົນຍາກໄປ. ບໍ່ໄດ້ແລ້ວພໍ່ໃຫຍ່. ແຖວນີ້ມັນເຖື່ອນບໍ່? ຄັນວ່າແຖວລາວນີ້ ຫ້ວຍ ຊິໃຫ້ເພີ່ມພຸ້ນແຫຼ້ວ. ເຖື່ອນແຮງເນາະ. ບໍ່ ລາວລືມຢູ່ອັນ ບ່ອນລາວອາບນ້ຳນີ້ບໍ່ນະ? ກອກລາວຢູ່ ກອກ. ແຄມຖຽງລາວນີ້ບໍ່? ລະລາວນະໄປໃສບັດນີ້? ເຈົ້ານະມາພີ້. ຄິດພໍ້ລະເມືອລະບໍ່ເຫັນລະ. ບໍ່ເຫັນແລ້ວແມ່ນບໍ່? ເຮັດແຕ່ສົ່ງ. ເອີຍ ພີ່ນ້ອງເອີຍ ເລື່ອງຂອງເລື່ອງນະ ອາບນ້ຳ ອາບນ້ຳແລ້ວລືມສົ່ງ ເງິນຢູ່ໃນຖົງສົ່ງ ດຽວເພິ່ນຟ້າວຂຶ້ນມາເຮືອນບ່າວດາວ ພີ່ນ້ອງເອີຍເນາະ. ມາແລ້ວວ່າຊິມາພາກັນມາຫຼິ້ນໄພ້ວ່າຊັ້ນ ຈົກຫາເງິນໃນຖົງແລ້ວບໍ່ເຫັນ ລິ້ວລົງໄປຫາຢູ່ບ່ອນອາບນ້ຳ ບໍ່ເຫັນແລ້ວວ່າຊັ້ນ ເຫັນແຕ່ສົ່ງ ເງິນໃນຖົງນະບໍ່ມີແລ້ວ ພີ່ນ້ອງເອີຍ. 1,400 ບາດ ໂອ້ໂທ້ ເພື່ອຊິຫາໄດ້ບໍ່ແມ່ນຂອງງ່າຍເດ້ ພີ່ນ້ອງເອີຍ. ໂອ້ຍ ເງິນ 1,400 ນີ້ບໍ່ແມ່ນຂອງງ່າຍເດ້. ພໍ່ນ້ອງເດືອນຫາກໍອອກມາບໍ່ ພໍ່ເດືອນ ຫາກໍອອກມາແຕ່ຄຽງ ພີ່ນ້ອງເອີຍ. ເຮົານະຫາກໍລ້າງໃສ່ແລ້ວ. ຮະ ເຈົ້າອອກມາອັນໃດ? ເຮົານັ້ນຫາ ມື້ຄືນນີ້ກໍມາຢູ່ 10 ໂມງແລ້ວກໍເມືອ. ຄົນບໍ່ຫຼາຍບໍ່? ຮະ? ຄົນບໍ່ຫຼາຍບໍ່ ຫຼືໃດ? ຄົນຫຼາຍແຫຼະຄົນນະ. ເຈົ້າກໍເລີຍມາພັກຜ່ອນກ່ອນ. ມາພັກຜ່ອນ. ມື້ອື່ນ ມື້ນີ້ອີກເບິດມື້ເນາະ. ແມ່ນ ເບິດມື້ເດ້ພີ່ນ້ອງມື້ນີ້. ຄົວຊີ້ນແລ້ວກໍໃຫ້ແມ່ນ້ອງເດືອນມາ. ສຸກກັບດິບ ລາບເລືອດ ສຸກເລັກ ໃສ່ເລືອດມັນນະມາຊົງນະ. ໂອ້ຍ ແລ້ວກິນຊີ້ນແຕ່ເດິກ ແລ່ນເຂົ້າຫ້ອງນ້ຳເລີຍພີ່ນ້ອງ ເຄີຍແຫຼະ. ບໍ່ກິນເຫຼົ້າກິນເບຍ ຢາກຕາຍໄວເດ້. ມັນຊິຕົກແລ້ວນະ ມັນຊິຕົກຮອບສອງແລ້ວ ກວາງເບຍເຈົ້ານະ. ຂ້ອຍນີ້ກິນທຸກຢ່າງ. ງົວໂຕໜຶ່ງພີ່ນ້ອງເອີຍເນາະ. ບໍ່ກິນແຕ່ຂີ້ ກໍຊິມາ. ຖືວ່າຫຼາຍສົມຄວນ ແມ່ນ ງົວແມ່ຊື່ ຄັນຂາຍກໍລະດັບເຈັດແປດຢູ່ບໍ່ຈັກ ແມ່ບັກໃຫຍ່ເດ້ ແມ່ຊື່. ເພາະວ່າງົວແມ່ຊື່ກັບງົວແມ່ລູກນີ້ ງົວແມ່ຊື່ລາຄາດີກວ່າເດ້. ແມ່ຊື່ນີ້ຄືແມ່ຫົວສາວບໍ່? ແມ່ນ ແມ່ຫົວສາວ ແມ່ບໍ່ທັນໄດ້ລູກຈັກເທື່ອ. ມັນສອງນ້ອງເນາະ. ແມ່ນ ປະມານສອງນ້ອງ. ຄືປີກ່ອນຂ້ອຍກໍໄດ້ຂາຍ 10,000 ພຸ້ນໃດ໋. ໂອ້ ອັນນີ້ໄດ້ຢູ່ດອກ ເຈັດແປດພັນ ບໍ່ຢູ່ແລ້ວ. ງົວແມ່ສາວມັນລາຄາມັນຊິດີກວ່າແມ່ລູກ. ງົວແມ່ລູກນັ້ນບໍ່ເກີນຫ້າຫົກພັນ. ແມ່ລູກລະຢາກຈ່ອຍໂລດໃດ໋. ແມ່ນ ມັນລາຄາມັນຕົກໂລດ. ແມ່ນ ແມ່ລູກລະຢາກຈ່ອຍໂພດ. ງົວສາວນະ ຄັນຂາຍ ຂາຍງົວສາວພີ່ນ້ອງເອີຍ ລາຄາສູງ. ປ່ວຍຕັ້ງຫຼາຍເດືອນເລີຍ ຜົມນີ້ຫຼົ່ນເບິດ. ເຜີບໍ່ໄດ້ເນາະ ພໍ່ໃຫຍ່ອ້ອຍເນາະ. ໂອ້ຍ ຕາຍແນວນີ້ ຫຼົ່ນອອກເບິດ. ຮູ້ແຕ່ເຮັດຫຍັງບໍ່ໄດ້ເນາະ. ເຮັດຫຍັງບໍ່ໄດ້. ຊື້ອີກ ໃຊ້ແລ້ວ. ໂອ້ ເຜີບໍ່ໄດ້ຈັກດີ້ເລີຍພີ່ນ້ອງເອີຍ. ແຕ່ນີ້ມືນີ້ມັນບໍ່ຄືເກົ່າເລີຍ. ເຂົາໃຊ້ມັນເປັນຜ້າເປັນມີດ ນີ້ເຂົາເອົາໄປໂລດໃດ໋. ຜ້າມີດກໍໄດ້. ວ່າແຕ່ເງິນ. ແຕ່ມັນບໍ່ທັນປ່ວຍນະ ໂອ້ຍ ນວນໄດ໋. ເຖື່ອນແຮງພີ່ນ້ອງເອີຍ ເຂດຖຽງພໍ່ນ້ອງຫຼີດນີ້ ຂະໂມຍເຍອະວ່າຊັ້ນ. ມັນບໍ່ນຸ້ມບໍ່ນວນ. ຢາສູບນີ້ໄດ໋. ສາຍສາກນີ້ ຮຽບຮ້ອຍ. ໂອ້ ໄດ້ພົກຕະຫຼອດພີ່ນ້ອງເອີຍ ມັນກໍແລ້ວໄດ໋ນີ້ເນາະ. ຢາກເອົາຫຍັງໄວ້ກໍບໍ່ໄດ້ ແນວມີຄ່ານີ້ຫັ້ນນະ. ມັນກໍເອົາໄວ້ແຕ່ ເວົ້າງ່າຍໆ ເສື້ອຜ້າໂຕໃໝ່ໆນີ້ກໍຍັງບໍ່ກ້າໄວ້ເນາະ. ຫຼາຍ. ໂອ້ຍ ພີ່ນ້ອງເອີຍ. ແຕ່ເຂົາຮັກສູ້ລາວບໍ່ໄດ້ກັນນະ. ກໍເພິ່ນກໍມາຢູ່ເປັນຫຼັກເປັນແຫຼ່ງໃຫ້ບ່າວດາວຢູ່ນີ້ແຫຼະພີ່ນ້ອງເນາະ. ນຳມາ. ໝູ່ຄູ່ເຂົາແຫຼະເນາະ ຈັກໃຜຈັກຢາຄືວ່າແຫຼະ. ເຂົ້າຫ້ອງນ້ຳແລ້ວ ຊີ້ນຕີແລ້ວ ກິນຊີ້ນແຕ່ເດິກໂພດ ຕຶກຕັກຕຶກຕັກລະ. ຂະໜາດເສືອຍັງບໍ່ກິນຊີ້ນເດິກປານນີ້ເນາະ. ແມ່ນ. ຍັງ ຕຶກທ່ຽງບໍ່ໄດ້ມັນຫາລະ. ດຽວກໍກິນຜັກດູກນຳ. ໄລ່ເພ້ຍໄລ່ໄສ້ພີ່ນ້ອງເອີຍເນາະ ມ້ຽນເຄື່ອງໃນ. ແມ່ນ ສອງງານເລີຍ ງານເຮືອນບໍ່ສີຂຽວ ໄປເຫັນຜົນງານບໍ່? ສະບາຍດີເດີພີ່ນ້ອງ ເຫັນຜົນງານແລ້ວເດີ ເອົາຕະຫຼອດເລີຍ. ໂອ້ຍ ວ່າລອບ ບໍ່ມີຜູ້ເຮັດວຽກກະໃຊ້ບ່າວລາວເດ້ ບ່າວລາວເດ້ ປະແນກອີກແລ້ວ ໂອ້ຍເນາະ ບໍ່ມີຜູ້ຊ່ອຍໄດ້ງານນີ້ ບໍ່ໄຄເອີຍ ເອົາຜູ້ດຽວເລີຍ. ເຄື່ອງໃນຕັບໄຕໄສ້ຍ້ອນນະ ຜູ້ດຽວເລີຍ. ແມ່ນ ງວດກ່ອນຍັງວ່າສາມເຂີຍ ງານເຈົ້າຂອງນະສາມເຂີຍພີ່ນ້ອງເອີຍ ເຂີຍຫຼ້າ ພໍ່ນ້ອງເທັນ ແລ້ວກໍພໍ່ມິນນີ້ ຊອຍຊີ້ນຊະເລີຍຕິ. ຊ່ອຍກັນນີ້ແຫຼະພີ່ນ້ອງເອີຍເນາະ ພະແນກໃດກໍເຮັດໄດ້ເບິດພີ່ນ້ອງເອີຍ ງານອັນນີ້ ບໍ່ແມ່ນວ່າຜູ້ນີ້ເຮັດແຕ່ຊີ້ນ ຜູ້ນັ້ນເຮັດແຕ່ກະດູກ ບໍ່ແມ່ນເດ້ພີ່ນ້ອງເອີຍ ເຮັດນຳກັນເບິດເນາະ ໂຕໃດບໍ່ແລ້ວກໍຊ່ອຍກັນ. ເພິ່ນຫາມາຊ່ອຍງານ ເຮົາກໍຊ່ອຍໃຫ້ເຕັມທີ່ພີ່ນ້ອງເອີຍເນາະ. ເຄີຍລາວ ໂອ້ ຜູ້ດຽວ ຮະ ມາໂທ ບໍ່ໃຫ້ຕອນໃຫຍ່ໄດ ມີດຜັກກະໂດກ ຜັກຕອນໃຫຍ່ກໍຖາມຫາເຄີຍເລີຍ. ຈວດ ຈວດ ສັດ ເອົາ ນ້ອຍໃຫຍ່ບໍ່ສົນແລ້ວ ຜັກແລ້ວ ເຂົາເວົ້າຊ່ຳນັ້ນຍັງບໍ່ຊື່ໆຢູ່ເວີຍ. ຂ້ອຍບໍ່ມີແນວຜັກແລ້ວ ຄັນຜັກກະດູກກໍຜັກບໍ່ໄດ້. ເດ້ ພວກໃສ່ພວກສີມັນເດ້. ເວົ້າແຕ່ໃສ່ຫົວແຫຼະ ເວົ້າ ມີດອກຕົວດຽວ. ໂອ້ຍ ພີ່ນ້ອງເອີຍ ນ້ຳລວກມີແລ້ວບໍ່? ສອງ ສາມ ພຸ້ນແຫຼ້ວ. ນ້ອງເທັນກໍຊອຍຊີ້ນພີ່ນ້ອງເອີຍ ຊອຍກັນ. ປາດໂທ້ ແຊບຢູ່ບໍ່ພີ່ນ້ອງ? ສະຫວັດດີຄັບຜົມ. ເອົານີ້ ໂອເຄເດ້. ສຸກຢູ່ບໍ່? ມັນບໍ່ສຸກກໍບໍ່ໄຫວຄືກັນເດ້ຄັບ. ແຕ່ເຂົາລຸກແລ້ວ ຢ່າປາກເອົາມານະ. ໂຕໃດ ໂຕໃດໂຕສຸກ ຂໍໂຕສຸກ. ນີ້ສົງໄສຊິໄດ້ໄປລາບຂາວເລີຍ. ປາດໂທ້ ກິນສຸກຫຼາຍມັນບໍ່ດີເດ້ເຖົ້າ. ແນວນັ້ນບໍ່? ສະບາຍດີ. ກິນດິບນຳ. ດິບໆ ພໍດີມີວິຕາມິນ. ປາດໂທ້ ພີ່ນ້ອງ. ໂອ້ຍ ໄປລວກມັນກໍຢຸດແລ້ວ. ໂອ້ຍ ຂູດຂົນມັນອອກແລ້ວ. ລວກແລ້ວກໍຂູດໄປເລີຍ. ໂອ້ຍ ພີ່ນ້ອງເອີຍ. ໄປລວກເຂົາ ຕີນເຂົາຕິຖີບເອົາ. ບໍ່ ຄັນລວກຢູ່ ແຕ່ມັນເອົາເຂົ້າບໍ່ໄດ້. ບໍ່ ຊາເຫັນໃນຄລິບນະ ໂອ້ຍ ບໍ່ເປັນຕາຢ້ານເລີຍ. ມັນແຮງ ເຂົາເຈົ້າກິນແຮງບໍ່ເວົ້າເນາະ. ແຮງກະເຕັກ. ບໍ່ ເຂົາເຮັດເອົານັ້ນ ເຮັດໃນຄລິບ. ສຸກເຄິ່ງໜຶ່ງ ບໍ່ໄດ້ກິນນັ້ນແຫຼະ. ຂ້ອຍນີ້ຂ້າແຕ່ຄົນມັນ. ທຳຊັ້ນນັ້ນໄດ້ລົງໄປໂຕ. ໂອ້ຍ ແກ້ວແຕ່ເຂົ້າບໍ່? ຫຸ້ຍໆ ເຂົາສະບາຍ. ແຄ່ແຕ່ໝາກກະລົງ. ເປັນປີ. ໂອ້ຍ ບໍ່ຕ້ອງກິນເຂົ້າອີກປີໜຶ່ງເລີຍ. ແບບງູເຫຼືອມເລີຍວະ. ແບບງູເຫຼືອມເລີຍ. ແມ່ນວ່າໄປຂົ້ວງົວຂາງົວເນາະ. ໂອ້ໂທ້ ລະວັງເດີ ເກືອບ ກິນແດງ. ປ້າ ພີ່ນ້ອງເອີຍ. ໂອ້ໂຫ ເກືອບ ເກືອບ ເກືອບ. ຈ້ວກພຸ້ນ ຂ້າງໆ ນ້ຳມັນໄດ້ມາພົງໃສ່. ບໍ່ມີບໍ່ນີ້ ເບິ່ງດູ. ໂອ້ ໂຫດຂະໜາດເລີຍ ເຖື່ອນຂະໜາດຢູ່ນີ້ກໍໄດ້ ເຖື່ອນໄກ່ເດ້ພີ່ນ້ອງ ບໍ່ເຖື່ອນແນວອື່ນດອກ. ແລຢູ່ນະ ພໍດີແລ້ວເນາະ. ໂອ້ຍ ອັນນີ້ນະ ເກືອບຂ້ອຍຢືນນະ ຫ່າງບໍ່ໄດ້ພໍແມັດ. ຕົ້ມນ້ຳລວກຂາວແລ້ວບໍ່? ໂອ້ຍ ໄວ້ສ່ຳນີ້ກ່ອນພີ່ນ້ອງເນາະ ສຳລັບຄລິບນີ້ ຊ່ອຍເພິ່ນ ຊ່ອຍຊີ້ນກ່ອນພີ່ນ້ອງເອີຍ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງທຸກຄົນທຸກຄົນ. ບໍ່ໄດ້ນີ້ ລາບຂາວນີ້. ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນເດີພີ່ນ້ອງເນາະ. ພົບກັນໃໝ່ຄລິບໜ້າພີ່ນ້ອງເອີຍ ສຳລັບຄລິບນີ້ ສະບາຍດີ. ໜ້າໆ ຈວກໆ ມາແລ້ວບໍ່ດາວເອີຍ ລະວັງໄດ໋. ໂອ້ ບໍ່ຂີ່ຈະຄ່ອຍ.